Liquidity ຈຸດທີ່ເທຣດເດີຫຼາຍຄົນຂາດທຶນ. ດຽວເຮົາໄປເບິ່ງນຳກັນວ່າມັນຄືຈຸດໃດ ແລະ ສາເຫດໃດມັນຈຶ່ງເກີດ. Liquidity ແປຕາມຕົວຄືສະພາບຄ່ອງຂອງຕະຫຼາດ. ສ່ວນຫຼາຍແລ້ວຢູ່ໃນການເທຣດ ເຮົາຈະພົບເຫັນຢູ່ໃນຈຸດສູງສຸດ ແລະ ຈຸດຕ່ຳສຸດເນາະ ຫຼືວ່າຈຸດໄຮສຸດ ແລະ ຈຸດໂລສຸດ. ດຽວເຮົາຈະເອົາຈຸດນີ້ມາເປັນຈຸດອະທິບາຍເນາະ. ສົມມຸດວ່າແທ່ງທຽນໃນຊ່ວງນີ້ ຈຸດສູງສຸດ ຫຼືວ່າຈຸດໄຮຢູ່ໃນຈຸດນີ້ ແລະ ຈຸດໂລສຸດຢູ່ໃນຈຸດນີ້. ໃນເມື່ອທີ່ເຮົາໄດ້ກອບລາຄາ ແນວຮັບແນວຕ້ານແລ້ວ ສູງສຸດ ແລະ ຕ່ຳສຸດແລ້ວເນາະ, ຫຼັງຈາກນັ້ນເຮົາປ່ອຍແທ່ງທຽນໄຫຼໄປ ໄຫຼໄປເນາະ ແລ້ວມາເຖິງຈຸດນີ້ບໍ່ທະລຸຖານແນວຮັບ. ຈຸດນີ້ເຮົາເຂົ້າຢູ່ລະຫວ່າງມັນກຳລັງເລີ່ມຂຶ້ນເນາະ ເພື່ອທີ່ເຮົາຫວັງວ່າຈະໃຫ້ແທ່ງທຽນເຄື່ອນທີ່ມາຮອດຈຸດ TP ຂອງເຮົາ ຫຼືວ່າຈຸດສູງສຸດຂອງເຮົາແລ້ວ ເຮົາຈະປິດເນາະ ເຮົາຈະປິດອໍເດີ. ມັນຂຶ້ນມາປະມານຫວ່າງກາງແລ້ວ ເຮົາເຂົ້າອໍເດີເນາະ ເຂົ້າອໍເດີໄປ. ຫຼັງຈາກນັ້ນເນາະ ມັນໄປບໍ່ຮອດຈຸດສູງສຸດ ຫຼືວ່າເປົ້າໝາຍທີ່ເຮົາວາງໄວ້ ຈຸດ TP ທີ່ເຮົາວາງໄວ້. ຫຼັງຈາກນັ້ນແທ່ງທຽນກັບຕົວລົງມາ ກັບຕົວລົງມາແລ້ວເປັນຫຍັງບາດນີ້? ທະລຸຖານແນວຮັບ ຫຼືວ່າຈະທະລຸຈຸດໂລສຸດເນາະ ກາຍຈຸດເຂົ້າຂອງເຮົາອີກ ກາຍຈຸດ SL ຂອງເຮົາອີກ ລົງມາຕຳຈຸດ SL ຂອງເຮົາແລ້ວ ທະລຸຈຸດ SL ຂອງເຮົາ. ນີ້ຄືເຂົາເອີ້ນວ່າຈຸດຂາດທຶນຂອງນັກເທຣດຫຼາຍຄົນ. ສົມມຸດວ່າຄືໃນຊ່ວງມັນຂຶ້ນໄປແລ້ວ ມັນບໍ່ຮອດຈຸດ TP ຂອງເຮົາ ມັນກັບລົງມາຫາຈຸດ SL ທະລຸຈຸດ SL. ນີ້ຄືຈຸດຂາດທຶນຂອງນັກເທຣດຫຼາຍຄົນ. ແລ້ວສາເຫດໃດມັນຈຶ່ງເກີດແບບນີ້ເນາະ? ເປັນຫຍັງມັນຈຶ່ງເກີດມີການທະລຸແບບນີ້? ກໍເນື່ອງຈາກວ່າໃນຊ່ວງນັ້ນມີຄົນຕ້ອງການຂາຍຫຼາຍເນາະ. ສົມມຸດວ່າໃນອະດີດມັນກໍຕຳຈຸດໂລສຸດໃນຈຸດນີ້, ອະດີດກໍຕຳຈຸດໂລສຸດອີກຈຸດນີ້, ສະແດງວ່າແຮງຂາຍໃນຊ່ວງນັ້ນພໍພຽງແຕ່ລາຄານີ້, ລາຄາຈຸດໂລໃນຈຸດນີ້. ແຕ່ໃນເມື່ອນັ້ນມີຄົນອີກຈຳນວນໜຶ່ງຕ້ອງການຂາຍ. ໃນເມື່ອທີ່ເຂົາເຈົ້າຕ້ອງການຂາຍ, ສົມມຸດວ່າບິດຄອຍຊະ, ຍົກຕົວຢ່າງຄືບິດຄອຍເນາະ, ຖ້າວ່າເຂົາເຈົ້າຕ້ອງການຂາຍບິດຄອຍ ລົງມາຮອດຈຸດໂລສຸດແລ້ວເນາະ, ຕໍ່ໃຫ້ຈະຂາດທຶນໜ້ອຍໜຶ່ງ ຫຼືວ່າຫຼາຍປານໃດກໍຕາມ, ໃນເມື່ອທີ່ເຂົາເຈົ້າຕ້ອງການເງິນໃຊ້, ຕໍ່ໃຫ້ຈະຕິດຖານແນວຮັບ ຫຼືວ່າຈຸດຕ່ຳປານໃດ, ເຂົາເຈົ້າຕ້ອງການເງິນໃຊ້, ມັນກໍຈຳເປັນ ເຂົາເຈົ້າກໍຕ້ອງໄດ້ຂາຍ. ໃນເມື່ອທີ່ວ່າຂາຍບິດຄອຍລົງມາແລ້ວ, ແທ່ງທຽນຈະທະລຸຈຸດໂລລົງມາ. ນີ້ຄືເປັນຈຸດ liquidity ຫຼືວ່າຈຸດຂາດທຶນຂອງນັກເທຣດຫຼາຍຄົນເນາະ. ກໍຈະປະມານນີ້. ສຳລັບການເທຣດເນາະ ກໍມີຄວາມສ່ຽງ, ສະນັ້ນພະຍາຍາມສຶກສາໃຫ້ເຂົ້າໃຈເນາະ.